ສະບາຍດີເທຣດເດີຄົນເນາະ, ຄືມີຄອມເມັນຂອງນ້ອງຄົນໜຶ່ງເນາະ ເພິ່ນເມັ້ນມາວ່າ ອ້າຍ ສອນການນຳໃຊ້ເສັ້ນ Moving Average ກັບແນວຮັບແນວຕ້ານແດ່ ຂໍແບບລະອຽດ. ໂອເຄເນາະ ໃນເມື່ອຂໍມາ ຂ້ອຍກະຈັດໃຫ້. ກ່ອນອື່ນເນາະ ກ່ອນທີ່ເຮົານັ້ນຈະໄປເບິ່ງວິທີການນຳໃຊ້ເສັ້ນ Moving Average ບວກກັບແນວຮັບແນວຕ້ານ ເຮົາຕ້ອງມາຮູ້ໃນເລື່ອງຂອງການຕັ້ງຄ່າຂອງອິນດິເຄເຕີເສຍກ່ອນເນາະ. ກ່ອນອື່ນ ຖ້າໃຜທີ່ຍັງບໍ່ຮູ້ວິທີການນຳເອົາເສັ້ນອິນດິເຄເຕີທີ່ວ່າຈະເອົາອອກມາຈາກໃສ ໃຫ້ທຸກຄົນນັ້ນເຂົ້າມາທີ່ FX Indicator ບ່ອນນີ້ເນາະ, ເຂົ້າມາບ່ອນນີ້ ແລ້ວກົດເຂົ້າໄປເທື່ອໜຶ່ງ. ໃຫ້ທຸກຄົນພິມຄຳວ່າ Moving Average ເນາະ ຄົນເນາະ, ພິມຄຳວ່າຕົວນີ້ ແລ້ວມັນຈະຂຶ້ນມາ. ຫຼັງຈາກນັ້ນເນາະ ຫຼັງຈາກທີ່ມັນອອກມາແລ້ວເນາະ ໃຫ້ທຸກຄົນນັ້ນແຕະໃສ່ມາ ແຕະໃສ່ບ່ອນຊື່ຕົວນີ້ເນາະ, ອອກມາປຶບ ມັນຈະເປັນແບບນີ້. ໃຫ້ທຸກຄົນແຕະເຂົ້າໄປເທື່ອໜຶ່ງ ແລ້ວມັນຈະເຫັນບ່ອນທີ່ມັນເປັນຮູບຕັ້ງຄ່າຕົວນີ້ Setting ເຫັນບໍ່ ຄົນເນາະ? ກົດເຂົ້າໄປ ແລ້ວໃຫ້ທຸກຄົນປ່ຽນບ່ອນນີ້ເນາະ, ປ່ຽນບ່ອນນີ້ ປ່ຽນຕົວນີ້ ຕົວເລກຂອງມັນ ຖ້າຫາກວ່າເປັນຄ່າມາດຕະຖານ ມັນຈະເປັນຄ່າ 9 ແຕ່ໃຫ້ທຸກຄົນນັ້ນປ່ຽນຈາກຄ່າ 9 ເປັນຄ່າ 5 ແລະ ຕົວນີ້ກໍຄືກັນ ຕົວເທິງກໍປ່ຽນ ຕົວລຸ່ມກໍປ່ຽນຄືກັນ ປ່ຽນຈາກຄ່າ 9 ເປັນຄ່າ 5 ຄືກັນ. ຫຼັງຈາກທີ່ຄົນປ່ຽນໄດ້ແລ້ວເນາະ ເສັ້ນມັນກໍຈະໄດ້ເປັນເສັ້ນ MA 5 ຫຼື SMA 5 ນັ້ນເອງ. ມາ ບາດນີ້ດຽວເຮົາມາເບິ່ງກັນເນາະ ວ່າເຮົາຈະສັງເກດແບບໃດໃນຈຸດທີ່ມັນຂຶ້ນໄປຕາມກັບຖານທີ່ເປັນແນວຕ້ານ ແລະ ຈຸດທີ່ມັນລົງມາຕາມກັບຖານທີ່ເປັນແນວຮັບ ວ່າເຮົາຄວນທີ່ຈະອອກອໍເດີ ຫຼື ບໍ່ຄວນທີ່ຈະອອກອໍເດີ. ມາ ດຽວຕຸ້ຍຈະພາທຸກຄົນໄປເບິ່ງນຳກັນເລີຍ ໃນການນຳໃຊ້ເສັ້ນ Moving Average ໃນຂະນະທີ່ກຣາຟເນາະ ໃນຂະນະທີ່ກຣາຟມັນເຄື່ອນທີ່ຂຶ້ນໄປຕາມກັບຖານທີ່ເປັນແນວຕ້ານ ເຫັນບໍ່? ຄືຈຸດນີ້ເນາະ ທີ່ຕຸ້ຍຕີໄວ້ນີ້ຄືເປັນຖານແນວຕ້ານ. ເປັນຫຍັງຈຶ່ງວ່າຕີຈຸດນີ້ເປັນຖານແນວຕ້ານ? ທຸກຄົນສັງເກດເບິ່ງອະດີດທີ່ຜ່ານມາຂອງມັນ ຄືໃນຈຸດນີ້ເຫັນບໍ່? ກຣາຟເຄື່ອນທີ່ໄປຮອດຈຸດສູງສຸດແລ້ວ ມັນໄດ້ມີການກັບໂຕລົງມາ ແລະ ຈຸດນີ້ມັນກໍຂຶ້ນໄປຕາມກັບຖານທີ່ເປັນແນວຕ້ານ ແລ້ວກໍລົງມາ. ສະນັ້ນເນາະ ໃນຈຸດນີ້ ໃນເມື່ອກຣາຟມັນເຄື່ອນທີ່ໄປຕາມກັບຖານທີ່ເປັນແນວຕ້ານ ຕາມກັບຖານທີ່ເປັນແນວຕ້ານ ແລ້ວກຣາຟມັນມີການກັບໂຕ ໃຫ້ທຸກຄົນສັງເກດເນາະ ໃຫ້ທຸກຄົນສັງເກດໃນກໍລະນີທີ່ກຣາຟມັນເຄື່ອນທີ່ໄປຕາມກັບຖານທີ່ເປັນແນວຕ້ານ. ທຸກຄົນຟັງໃນຈຸດນີ້ໃຫ້ດີ. ຖ້າຫາກວ່າທຸກຄົນຢາກຈະກົດຂາຍ ໃຫ້ທຸກຄົນສັງເກດເບິ່ງແທ່ງທຽນ ແທ່ງທຽນຕົວນີ້ເນາະ ແທ່ງທຽນສີແດງທີ່ມັນເປັນແທ່ງທີສອງ. ຖ້າຫາກວ່າກຣາຟມັນເຄື່ອນທີ່ໄປຕາມກັບຖານທີ່ເປັນແນວຕ້ານປຶບ ແລ້ວເກີດແທ່ງທຽນສີແດງທີ່ມັນເປັນແທ່ງທີສອງ ແລ້ວມັນສາມາດຕັດເສັ້ນ SMA 5 ລົງມາໄດ້ ເສັ້ນ SMA 5 ນີ້ມີການໂກ່ງລົງມາຕາມ ຫຼືວ່າມີການຊີ້ລົງມາຕາມ. ໃນຈຸດນີ້ແທ່ງທຽນຕົວນີ້ເປັນແທ່ງທຽນທີ່ເຮົານັ້ນວິເຄາະເພື່ອອອກອໍເດີ ແມ່ນໃຫ້ເຮົານັ້ນຕາມຂາຍລົງມາໄດ້ ຖ້າຫາກວ່າເກີດໃນຈຸດທີ່ເປັນຖານແນວຕ້ານເນາະ ໂອກາດທີ່ເຮົານັ້ນຈະວິນຄ່ອນຂ້າງວ່າຈະສູງເລີຍ ຄ່ອນຂ້າງວ່າຈະສູງເລີຍເນາະ. ໃນກໍລະນີທີ່ເຮົານັ້ນຈະກົດຊື້ ໃຫ້ທຸກຄົນສັງເກດເບິ່ງຕະຫຼາດ ຖ້າຫາກວ່າຕະຫຼາດມັນເປັນເທຣນຂາລົງລົງມາແບບນີ້ ແລ້ວລົງມາໃກ້ກັບຖານທີ່ເປັນແນວຮັບ ຫຼື ຕາມກັບຖານທີ່ເປັນແນວຮັບ ເຫັນບໍ່? ຄືໃນອະດີດ ເຫັນບໍ່? ໃນຈຸດນີ້ກຣາຟມັນເຄື່ອນທີ່ລົງມາເປັນຈຸດຕ່ຳສຸດແລ້ວ ມັນກັບໂຕຂຶ້ນໄປ. ສະນັ້ນເນາະ ໃນຈຸດນີ້ເຮົາກໍຕີເລີຍວ່າ ຕີໂຊນນີ້ເປັນຖານແນວຮັບ. ໃນເມື່ອເຮົາຮູ້ແລ້ວໂຊນທີ່ເປັນຖານແນວຮັບ ຫຼືວ່າຖານແນວຮັບເນາະ ໃນເມື່ອຖ້າວ່າຕະຫຼາດມັນເຄື່ອນທີ່ລົງມາ ຄືໃນຈຸດນີ້ເນາະ ຕະຫຼາດມັນເຄື່ອນທີ່ລົງມາຈາກເທຣນຂາລົງ ລົງມາຕາມກັບຖານທີ່ເປັນແນວຮັບຕົວນີ້ປຶບ ຖ້າຫາກທຸກຄົນຈະກົດຊື້ ໃຫ້ທຸກຄົນສັງເກດໃນຈຸດນີ້ດີໆ ໃຫ້ທຸກຄົນລໍແທ່ງທຽນສີຂຽວທີ່ມັນເປັນແທ່ງທີສອງ ມັນສາມາດທີ່ຈະຕັດເສັ້ນ SMA 5 ຂຶ້ນໄປໄດ້ ມັນສາມາດທີ່ຈະຕັດເສັ້ນ SMA 5 ຂຶ້ນໄປໄດ້ ແລະ ເສັ້ນ SMA 5 ນີ້ນະ ມັນກະຊີ້ຂຶ້ນຕາມ ຫຼື ມັນກະໂກ່ງຂຶ້ນຕາມ. ໃນຈຸດນີ້ເປັນແທ່ງທຽນທີ່ເຮົານັ້ນວິເຄາະເພື່ອອອກອໍເດີ ເຮົານັ້ນສາມາດທີ່ຈະຕາມຊື້ຂຶ້ນໄປໄດ້. ຖ້າຫາກວ່າເກີດໃນກໍລະນີແບບນີ້ ຈະເຮັດໃຫ້ເຮົານັ້ນມີໂອກາດທີ່ຈະທຳກຳໄລຈາກຕະຫຼາດຄ່ອນຂ້າງຈະສູງ ຖ້າວ່າເຈີໃນກໍລະນີແບບນີ້. ເຊິ່ງຈຸດນີ້ເນາະ ຕຸ້ຍບອກເລີຍວ່າໂອກາດທີ່ເຮົາຈະວິນຄ່ອນຂ້າງວ່າຈະສູງເຖິງ 90% ເລີຍ. ໃຫ້ທຸກຄົນນັ້ນລອງໄປສັງເກດເນາະ ໃນການເທຣດນີ້ລອງໄປສັງເກດເບິ່ງ ຖ້າຫາກວ່າມັນເກີດໃນຈຸດນີ້ເນາະ ຄືຕະຫຼາດທີ່ເປັນເທຣນຂາລົງ ລົງມາຕາມກັບຖານທີ່ເປັນແນວຮັບປຶບ ແລ້ວເກີດແທ່ງທຽນສີຂຽວທີ່ມັນເປັນແທ່ງທີສອງ ທີ່ມັນຕັດເສັ້ນ SMA 5 ຂຶ້ນໄປໄດ້ ແລະ ເສັ້ນ SMA 5 ເນີ້ຍ ມັນກະຊີ້ຂຶ້ນຕາມ ໃຫ້ເຮົານັ້ນຕາມຊື້ຂຶ້ນໄປ ເບິ່ງກັນວ່າມັນຈະມີອັດຕາຊະນະຫຼາຍໜ້ອຍສ່ຳໃດ ໃຫ້ທຸກຄົນນັ້ນລອງເອົາໄປນຳໃຊ້ລອງເບິ່ງ. ນີ້ຄືການນຳໃຊ້ເສັ້ນ SMA 5 ບວກກັບຖານແນວຮັບແນວຕ້ານ ວ່າໃນຈຸດໃດທີ່ເຮົາຄວນອອກອໍເດີ ຈຸດໃດທີ່ເຮົານັ້ນບໍ່ຄວນອອກອໍເດີ. ໃນຈຸດນີ້ເນາະ ມີວິນເຣດທີ່ຄ່ອນຂ້າງວ່າຈະສູງ ໃຫ້ ຫ້ທຸກຄົນນັ້ນລອງເອົາໄປປັບໃຊ້ລອງເບິ່ງ. ຖ້າຫາກວ່າທຸກຄົນຢາກຮູ້ກ່ຽວກັບຫຍັງ ກໍສາມາດທີ່ຈະຄອມເມັນຕຸ້ຍເຂົ້າມາໄດ້. ດຽວຕຸ້ຍຈະເຮັດຄລິບມາແບ່ງປັນໃຫ້ກັບທຸກຄົນໄດ້ລອງເອົາໄປສຶກສາ ໄດ້ລອງເອົາໄປຮຽນຮູ້ນຳກັນເບິ່ງເນາະ. ສຳລັບຄລິບນີ້ຢ່າລືມເນາະ ຝາກທຸກຄົນນັ້ນກົດໄລ ກົດຕິດຕາມຊ່ອງຂອງຕຸ້ຍແດ່. ສຳລັບຄລິບນີ້ ບາຍບາຍເນາະ.